ຮັລໂຫຼທຸກຄົນ, ມື້ນີ້ຂ້ອຍກໍໄດ້ຊື້ຖົງຕີນມາໃໝ່ເນາະ ເພື່ອຈະໄປເຕະບານຢູ່ເດືອນເຟບຣາຣີ. ແຕ່ກ່ອນທີ່ຂ້ອຍຈະໄປເຕະນັ້ນ ຂ້ອຍກໍຈະໄດ້ຄອບເມຍຂ້ອຍກ່ອນ ມາຖາມເພິ່ນກ່ອນວ່າເພິ່ນຊິໃຫ້ເຮົາໄປບໍ່. ນີ້ໄປເຕະບານເດີ. ທຸກຄົນລອງທາຍເບິ່ງດູວ່າສີໜ້າແບບນີ້ລາວຊິໃຫ້ຂ້ອຍໄປບໍ່ນີ້ ນາ. ອັນເດ ເປັນຈັ່ງໃດລະຄຳຕອບ? ແຕ່ເຖິງແນວໃດກໍຕາມເນາະ ຂ້ອຍກໍບໍ່ລົດລະຄວາມພະຍາຍາມ, ຂ້ອຍກໍຈະພະຍາຍາມເຮັດໃຫ້ລາວເຫັນວ່າ ຂ້ອຍຢາກໄປແທ້ໆ. ແຕ່ກໍຄືວ່າແຫຼະ ເບິ່ງສ່ຳນີ້ກໍຮູ້ແລ້ວແຫຼະເນາະວ່າຊະຕາກຳຂ້ອຍຊິເປັນຈັ່ງໃດ, ແຕ່ຂ້ອຍກໍສູ້ຊົນຕໍ່ໄປເນາະ ບໍ່ລົດລະຄວາມພະຍາຍາມ ເພາະຂ້ອຍຢາກພິສູດວ່າຂ້ອຍຢາກໄປແທ້ໆ. ຂ້ອຍອຸດສ່າຊື້ຖົງຕີນມາສອງຄູ່ ທັງສີຂາວແລ້ວກໍສີຟ້າພຸ້ນນະ, ແລ້ວຂ້ອຍກໍຕັ້ງຄວາມຫວັງໄວ້ວ່າ ມື້ນີ້ຂ້ອຍຈະໄປອອກກຳລັງກາຍຄັກໆ ແບບຕັ້ງໃຈວ່າຢາກໄປແລ່ນ 100 ຄູນ 100 ພຸ້ນນະ ແບບຄວາມຫ້າວ ຄວາມຟິດຂອງຂ້ອຍນະ. ຂ້ອຍເອງກໍເຮັດທຸກວິທີທາງເນາະ ເພື່ອຂ້າເວລາໃຫ້ຮອດໂມງໄປເຕະບານໄວໆ. ຍ້ອນຄວາມຟິດຄວາມດີດຂອງຂ້ອຍເນາະ ຂ້ອຍກໍຢູ່ລ້າບໍ່ເປັນເລີຍ ພະຍາຍາມຍ່າງໄປຍ່າງມາເນາະ ເພາະວ່າມື້ນີ້ເຮົາກິນກາເຟໝົດຈອກໜຶ່ງ. ໃນຂະນະທີ່ຂ້ອຍຂ້າເວລາເນາະ ຂ້ອຍກໍຫຍອກຫຼິ້ນກັບລູກໆສີ່ຂາຂອງຂ້ອຍ. ອັນນີ້ກໍແມ່ນທ້າວເຕ້ຍເນາະ ເພິ່ນອອກໄປນອກມາ. ສຸດທ້າຍຂ້ອຍກໍຄືໄດ້ລ້າງໝໍ້ເນາະທຸກຄົນ ບໍ່ໄດ້ໄປເຕະບານຊ້ຳຫັ້ນນະ. ໂອ້ ຂ້ອຍກໍຍັງກັບມາຄິດຄືນຢູ່ວ່າ ເປັນຍ້ອນຂ້ອຍດີດບໍ່ເນາະ ຂ້ອຍຈຶ່ງໄດ້ຖືກມາລ້າງໝໍ້ ເພາະວ່າຄວາມດີດຂອງຂ້ອຍນະ ມັນບໍ່ປານີໃຜຫັ້ນນະ. ຫ້າວແທ້ວ່າ ຂູດແທ້ຂູດວ່າ ຂ້ອຍກໍຂູດຈົນວ່າໝໍ້ຂາວເລີຍເນາະ ຈາກທີ່ດຳກໍກາຍເປັນຂາວໃສປິ້ງເລີຍ. ແລະສຸດທ້າຍທ້າຍສຸດ ຂ້ອຍກໍຄືບໍ່ໄດ້ໄປເຕະບານແທ້ໆເນາະ.